ທ່ານເປັນຄົນໜຶ່ງບໍ່ທີ່ວ່າມີຂໍ້ອ້າງຫຼາຍໆຢ່າງໃນການທີ່ວ່າຈະເຮັດສິ່ງໃດສິ່ງໜຶ່ງໃຫ້ສຳເລັດ? ອາຈານມີໝູ່ຫຼາຍໆຄົນທີ່ວ່າເຮັດວຽກນຳກັນ ແລ້ວກະເປັນຄົນທີ່ວ່າມີຂໍ້ອ້າງ ຫຼືວ່າມີຂໍ້ແກ້ຕົວຕ່າງໆເນາະ, ເຊິ່ງຮູ້ບໍ່ວ່າຖ້າຜູ້ໃດທີ່ວ່າມີຂໍ້ອ້າງ ຫຼືວ່າຂໍ້ແກ້ຕົວຫຼາຍນັ້ນ ຜູ້ນັ້ນຈະເປັນຄົນທີ່ວ່າປະສົບຜົນສຳເລັດໄດ້ຍາກທີ່ສຸດ. ດັ່ງນັ້ນ ມື້ນີ້ອາຈານມີສາມເຄັດລັບງ່າຍໆ ໃນການຮັກສາໂລກພະຍາດທີ່ມີຂໍ້ອ້າງ ເພື່ອເຮັດໃຫ້ຕົວເອງປະສົບຜົນສຳເລັດ. ຂໍ້ທີໜຶ່ງກໍຄື ໜຶ່ງ ປະເມີນຕົວເອງວ່າຕົວເອງມີປະສິດທິພາບ ຫຼືວ່າເຮັດວຽກ ຫຼືວ່າມີຄວາມຮູ້ ຫຼືວ່າສິ່ງຕ່າງໆຫັ້ນດ້ອຍກວ່າຄົນອື່ນເນາະ, ຄືການປະເມີນຕົວເອງຕ່ຳເກີນໄປ ຫຼືການທີ່ເຮົາປະເມີນຄົນອື່ນສູງກວ່າເກີນໄປ. ຄົນນັ້ນເຂົາເຈົ້າເກັ່ງ, ຄົນນີ້ເຂົາເຈົ້າເກັ່ງ, ຄົນນັ້ນເຂົາເຈົ້າເວົ້າໄດ້, ຄົນນີ້ເຂົາເຈົ້າເຮັດໄດ້, ແຕ່ເຮົາຄືຊິເຮັດບໍ່ໄດ້ຄືເຂົາເຈົ້າດອກ. ນີ້ ລະວັງເນາະ, ຖ້າແມ່ນໃຜທີ່ມັກເວົ້າແບບນີ້, ມັກຄິດວ່າ ເຮົາບໍ່ເກັ່ງຄືເຂົາ, ເຮົາບໍ່ໄດ້ຮຽນມາດ້ານນີ້, ເຮົາໜ້າຈະບໍ່ໄດ້ ເພາະວ່າເຮົາບໍ່ໄດ້ມີພື້ນຖານມາຄືຄົນແບບນີ້. ດັ່ງນັ້ນ ໃຫ້ຮູ້ໄດ້ເລີຍວ່າເຮົາກຳລັງເປັນພະຍາດມີຂໍ້ອ້າງຢູ່ເນາະ. ສິ່ງທີ່ຈະແກ້ໄຂການມີຂໍ້ອ້າງກໍຄື ຢຸດຄິດແລ້ວມາປະເມີນຕົວເອງໃໝ່. ຖ້າເຮົາບໍ່ເກັ່ງດ້ານນີ້ ແລ້ວເຮົາຊິຮຽນຮູ້ໄດ້ແນວໃດ? ເຮົາຕ້ອງໄດ້ຄິດວ່າ ເຮົາເປັນຄົນຄົນໜຶ່ງທີ່ວ່າ ຖ້າເຮົາບໍ່ເກັ່ງ ແລະ ເຮົາບໍ່ເກັ່ງຕົວນີ້ ແລະ ເຮົາເກັ່ງຕົວໃດ? ເຮົາໄປເສີມຈຸດແຂງຂອງເຮົາ. ໃນຂະນະດຽວກັນ ເຮົາກໍຫາຂໍ້ມູນເພື່ອມາເສີມ ຫຼືວ່າເພີ່ມເຕີມໃນຈຸດອ່ອນທີ່ເຮົາມີເນາະ. ອັນນີ້ແມ່ນຈະເຮັດໃຫ້ພະຍາດທີ່ເປັນຂໍ້ອ້າງເຮົາຫາຍໄປ ແລະ ຈະເຮັດໃຫ້ເຮົາມີຄວາມໝັ້ນໃຈຫຼາຍຂຶ້ນເນາະ. ຂໍ້ທີສອງ ກໍຄື ໃຫ້ຈື່ໄວ້ສະເໝີວ່າ ການມີທັດສະນະຄະຕິທີ່ດີສຳຄັນກວ່າການເປັນຄົນທີ່ສະຫຼາດ. ເຄີຍເຫັນບໍ່ ບາງຄົນທີ່ວ່າເກັ່ງ ເກັ່ງຫຼາຍ ມີຄວາມຮູ້ຫຼາຍ ແຕ່ວ່າມີຄວາມຄິດທີ່ລົບ ບໍ່ເຂົ້າສັງຄົມ ເຂົ້າກັບໃຜບໍ່ໄດ້ ເຮັດຫຍັງກະບໍ່ໄດ້ ຫຼືວ່າເປັນຄົນທີ່ເກັ່ງ ແຕ່ວ່າຍອມຮັບການເປັນທີສອງເນາະ. ຮູ້ໄວ້ເລີຍວ່າ ຖ້າເຮົາເປັນຄົນທີ່ເກັ່ງ ແຕ່ເຮົາຍອມຮັບສິ່ງທີ່ເປັນອັນດັບສອງ ຄຸນນະພາບອັນດັບສອງ ໃຫ້ຈື່ໄວ້ສະເໝີວ່າການເຮັດວຽກຄຸນນະພາບກໍຊິເປັນອັນດັບສອງຄືກັນເນາະ. ຖ້າເຮົາຍອມຮັບການເປັນທີສອງເນາະ ທຸກຢ່າງຈະເປັນທີສອງ ເຮົາຈະບໍ່ໄດ້ດີເນາະ. ດັ່ງນັ້ນ ສິ່ງທີ່ສຳຄັນທີ່ສຸດກໍຄືການປັບທີ່ mindset ຫຼືຄວາມຄິດທັດສະນະຄະຕິຂອງເຮົາວ່າ ເຮົາສາມາດເປັນຄົນທີ່ເກັ່ງ ຫຼືວ່າເຮົາສາມາດເປັນຄົນທີ່ປະສົບຜົນສຳເລັດໄດ້ ແລ້ວວິທີການຈະມາເອງເນາະ. ຂໍ້ທີສອງ ຈື່ໄວ້ເລີຍວ່າ ທັດສະນະຄະຕິສຳຄັນກວ່າສະໝອງ. ຄົນທີ່ປະສົບຜົນສຳເລັດເນາະ ຖ້າເຮົາເບິ່ງຕາມທ້ອງພື້ນທົ່ວໄປນີ້ແມ່ນ ສ່ວນໃຫຍ່ອາດຈະມີຄົນທີ່ມີການສຶກສາສູງ, ແຕ່ວ່າຖ້າເຮົາເບິ່ງໄປ ຄົນທີ່ປະສົບຜົນສຳເລັດດັງໆຫຼາຍຄົນ ບໍ່ໄດ້ຈົບຮອດມະຫາໄລກໍມີ. ບາງຄົນບໍ່ໄດ້ຮັບແມ້ແຕ່ໂອກາດໃນການເຮັດວຽກບ່ອນດີໆຄືກັນກັບຄົນອື່ນ, ແຕ່ເຂົາເຈົ້າກໍສຳເລັດໄດ້ເນາະ. ດັ່ງນັ້ນ ທັດສະນະຄະຕິຈະເປັນຕົວໜຶ່ງທີ່ຂັບເຄື່ອນເຮົາໄປໄດ້ ໄປຫາຄວາມສຳເລັດຂ້າງໜ້າໄດ້ຢ່າງດີຢ້ຽມ ຍອດຢ້ຽມເລີຍເນາະ. ແລະ ບາດນີ້ຕົວທີສາມ ຢາເມັດທີສາມທີ່ຈະມາແກ້ຂໍ້ແກ້ຕົວກໍຄື ຫຼາຍໆຄົນມີຂໍ້ແກ້ຕົວກ່ຽວກັບອາຍຸ. ເຮົາເຖົ້າໂພດ ເຮົາຄືຊິສຳເລັດຍາກ ຫຼືເຮົາໜຸ່ມໂພດ ເຮົາຄືຈະບໍ່ທັນມີປະສົບການທີ່ຈະສຳເລັດໄດ້. ໃຫ້ຈື່ໄວ້ວ່າ ຄວາມຄິດຕົວນີ້ມັນເປັນຄວາມຄິດທີ່ຖ່ວງຄວາມສຳເລັດທີ່ສຸດ. ຕົວຢ່າງຄືຄູພັນທີ່ເປັນຄົນຄິດຄົ້ນໄກ່ KFC ແລ້ວກະມີສາຂາຂະຫຍາຍໄປທົ່ວໂລກເນາະ. ຖ້າເຮົາໄດ້ອ່ານປະຫວັດລາວນີ້ ເຮົາຊິຮູ້ວ່າເພິ່ນເປັນຄົນທີ່ວ່າມີຄວາມປະສົບກັບຄວາມລົ້ມເຫຼວເນາະ, ທັງຊີວິດການງານ, ຊີວິດຄອບຄົວນີ້ລົ້ມເຫຼວ ຕັ້ງແຕ່ໜຸ່ມຈົນເຖົ້າ ຈົນຮອດ 74 ປີທີ່ເພິ່ນຄິດໄດ້ ແລ້ວເພິ່ນກໍມາຄິດສູດໄກ່ KFC ເນາະ. ອັນນີ້ແມ່ນການທີ່ວ່າເພິ່ນໃຊ້ຈຸດເດັ່ນຂອງເພິ່ນ ກໍຄືເພິ່ນເຮັດໄກ່ທອດ KFC ແລ້ວເພິ່ນແຊບ ແຊບຫຼາຍ ເພິ່ນກໍເລີຍຄິດຈະເຮັດຂາຍ. ແລ້ວຫຼັງຈາກນັ້ນເພິ່ນກໍໄປເຈລະຈາກັບຫຼາຍໆຄົນ ກໍປະສົບກັບຄວາມລົ້ມເຫຼວຫຼາຍໆຄັ້ງ ຈົນໃນທີ່ສຸດກໍມີຄົນທີ່ວ່າເຫັນໃນຄວາມສາມາດ ແລະ ກໍຄວາມພະຍາຍາມຂອງລາວ ຮ່ວມທຸລະກິດ ແລ້ວກໍກາຍເປັນທຸລະກິດທີ່ມີສາຂາຫຼາຍຢູ່ທົ່ວໂລກເນາະ. ອັນນີ້ແມ່ນຂໍ້ ບໍ່ໄດ້ເປັນປະເດັນໃນການທີ່ເຮົາຈະປະສົບຜົນສຳເລັດ. ເພາະວ່າແຕ່ລະຄົນມັນຈະມີ time zone ເຂົາເຈົ້າເອີ້ນວ່າມີ timeline ຂອງໃຜຂອງມັນ. ເຮົາອາດຈະເຫັນໝູ່ເຮົາອາຍຸສ່ຳເຮົາຮຽນນຳກັນ ແຕ່ເຂົາເຈົ້າອາດຈະປະສົບຜົນສຳເລັດຫຼາຍກວ່າເຮົາກໍມີ ຫຼືບາງຄົນທີ່ຮຽນມານຳກັນ ບາງຄົນກໍອາດຈະປະສົບຜົນສຳເລັດໜ້ອຍກວ່າເຮົາກໍມີ. ດັ່ງນັ້ນ ອາຍຸບໍ່ໄດ້ເປັນສິ່ງທີ່ບອກວ່າເຮົາຈະຕ້ອງສຳເລັດຫຼືບໍ່ເນາະ. ມັນຂຶ້ນກັບຫຍັງ? ໂຕເກົ່າ ຂໍ້ສອງ ທັດສະນະຄະຕິໃນການຂັບເຄື່ອນເຮົາ. ແລ້ວອາຍຸນ້ອຍເດ ບາງຄົນບອກວ່າ ອາຍຸເຮົາຍັງນ້ອຍຢູ່ ເຮົາຍັງບໍ່ມີປະສົບການ ເຮົາຄືຊິຍັງປະສົບຜົນສຳເລັດບໍ່ໄດ້ດອກ. ເຄີຍໄດ້ຍິນບໍ່ ຂ່າວຕ່າງປະເທດເນາະ ອາຈານບໍ່ຈື່ວ່າແມ່ນປະເທດໃດ ທີ່ມີ ເອີ້ນວ່າເປັນນາຍົກລັດຖະມົນຕີທີ່ອາຍຸໜຸ່ມທີ່ສຸດ 24 ປີ ປະມານນີ້ເນາະ. ຫຼືເຄີຍໄດ້ຍິນບໍ່ ທີ່ອັດສະລິຍະລະດັບໂລກ ທີ່ວ່າອາຍຸ 5 ປີ 10 ປີກໍສາມາດຈົບວິທະຍາໄລ. ໂຕນີ້ບໍ່ໄດ້ໝາຍຄວາມວ່າເຮົາຈະຕ້ອງເປັນອັດສະລິຍະແລ້ວເຮົາຄ່ອຍສຳເລັດ ບໍ່ແມ່ນເນາະ. ໃຫ້ຄິດວ່າຖ້າເຮົາປະສົບຜົນສຳເລັດຕັ້ງແຕ່ອາຍຸຍັງນ້ອຍຫັ້ນນະ ມັນຈະເປັນໜ້າປະຫວັດສາດທີ່ບັນທຶກ ແລ້ວມັນກໍເປັນສິ່ງທີ່ວ່າຍອດຢ້ຽມ ຫຼືວ່າສຸດຍອດທີ່ສຸດເລີຍໃນຄົນທີ່ແບບວ່າອາຍຸນ້ອຍ ແຕ່ສາມາດປະສົບຜົນສຳເລັດເນາະ. ຢາກບອກວ່າປະສົບການກໍເປັນສິ່ງທີ່ສຳຄັນ ແຕ່ນອກເໜືອຈາກປະສົບການແລ້ວກໍຄືຄວາມເຊື່ອ ຄວາມເຊື່ອໃນການທີ່ວ່າເຮົາຈະເຮັດໄດ້ ແລະ ຄວາມທີ່ວ່າໃຫ້ເຮົາພະຍາຍາມກ້າວໄປຫາໃນສິ່ງທີ່ເຮົາເຮັດໃຫ້ໄດ້. ໃຫ້ຈື່ໄວ້ເລີຍວ່າ ຖ້າເຮົາເຊື່ອວ່າເຮົາເຮັດໄດ້ ເຮົາຈະມີທາງທີ່ຈະໄປ, ແຕ່ຖ້າເຮົາເຊື່ອວ່າເຮົາເຮັດບໍ່ໄດ້ ເຮົາກໍຈະເຫັນທາງຄືກັນວ່າມັນຈະລົ້ມເຫຼວແນ່ນອນ ເພາະເຮົາຈະຫາຂໍ້ອ້າງມາເພື່ອເຮັດໃຫ້ເຮົາບໍ່ເຮັດສິ່ງນັ້ນເນາະ. ດັ່ງນັ້ນ ຢາກຝາກໄວ້ ນີ້ເປັນສາມເຄັດລັບສຸດຍອດທີ່ວ່າຈະເປັນຢາເມັດທີ່ດີທີ່ສຸດໃນການແກ້ພະຍາດຫາຂໍ້ອ້າງເນາະ. ເຄັດລັບດີນີ້ເນາະ ໃຜທີ່ຢາກຮຽນຮູ້ເພີ່ມເຕີມ ສາມາດເຂົ້າໄປຮຽນໃນຄອດແສງສະຫວ່າງຂອງມະນຸດເງິນເດືອນໄດ້ເນາະ. ອາຈານຍັງຂະຫຍາຍເວລາໃນການເປັນລາຄາພິເສດໄປຈົນຮອດວັນທີ 15 ເນາະ. ຫຼັງຈາກວັນທີ 15 ແລ້ວ ລາຄາຈະໄດ້ມີການປັບຂຶ້ນເນາະ ຈົນເຖິງລາຄາສູງສຸດ 600,000 ເນາະ. ດຽວນີ້ຍັງເປັນ 250,000 ກີບຢູ່ເນາະ. ສຳລັບທ່ານໃດທີ່ສົນໃຈ ເພາະອາຈານຮູ້ວ່າການບໍ່ມີ ມັນເປັນສິ່ງທີ່ໜ້າຢ້ານກົວທີ່ສຸດ. ແລ້ວພົບກັນໃນຄອດ.